ເຮົາເຕີບໂຕມາໃນໂລກທີ່ສອນໃຫ້ເວົ້າຫຼາຍໆ ເພື່ອສະແດງອອກເຖິງໂຕຕົນ. ແຕ່ບາງຄັ້ງຄວາມງຽບກັບກາຍເປັນອາວຸດທີ່ຊົງພະລັງທີ່ສຸດ. ການງຽບບໍ່ໄດ້ເປັນພຽງແຕ່ການບໍ່ເວົ້າ, ແຕ່ມັນຄືການເລືອກທີ່ຈະບໍ່ເວົ້າ ເພື່ອເປັນການຮັກສາຄວາມສະຫງົບ ແລະກະປົກປ້ອງສະຕິປັນຍາ, ຫຼຸດບັນຫາທີ່ມັນບໍ່ໄດ້ຈຳເປັນກັບຊີວິດ. ໂຕ້ຖຽງກັນ ເຮົາອາດຈະຊະນະດ້ວຍເຫດຜົນ, ແຕ່ເຮົາແພ້ໃຫ້ກັບຄວາມສຳພັນ. ເລືອກທີ່ຈະງຽບເພື່ອໃຫ້ໂອກາດຕົວເອງໄດ້ຄິດ, ບໍ່ປ່ອຍໃຫ້ອາລົມນຳທາງ. ເຮົາບໍ່ຈຳເປັນຕ້ອງຕອບທຸກຄຳຖາມທີ່ຄົນຖາມເຂົາມີຄຳຕອບໃນໃຈເຂົາຢູ່ແລ້ວ. ບໍ່ຈຳເປັນຕ້ອງໂຕ້ຕອບທຸກຄຳດູຖູກ, ເພາະບາງຄົນເຂົາເວົ້າເພື່ອເອົາຄວາມສະໃຈຂອງຕົວເອງຊື່ໆ. ບາງຄັ້ງຄວາມງຽບມັນມີພະລັງຫຼາຍກວ່າຄຳເວົ້ານັບພັນຄຳ. ທີ່ງຽບໄປບໍ່ແມ່ນບໍ່ຮູ້, ແຕ່ເພາະວ່າຮູ້ທັນຕ່າງຫາກ. ຄົນທີ່ສະຫຼາດເຂົາຈະບໍ່ເສຍເວລາເວົ້າກັບຄົນທີ່ບໍ່ຄິດຈະຟັງ. ແລະຂໍ້ດີຂອງຄວາມງຽບ ມັນເຮັດໃຫ້ເຮົາໄດ້ຟັງຫຼາຍຂຶ້ນ. ເຮົາຈະກາຍເປັນຜູ້ທີ່ເຂົ້າໃຈເລື່ອງຕ່າງໆຢ່າງເລິກເຊິ່ງຂຶ້ນ. ເຮົາຮູ້ວ່າຕອນໃດຄວນເວົ້າ ແລະກໍບໍ່ຄວນເວົ້າ. ຂະນະດຽວກັນ ເລື່ອງບາງເລື່ອງ ເຮົາກໍປ່ອຍໃຫ້ຄວາມງຽບຄືຄຳຕອບ. ທຸກໆຄຳເວົ້າມັນຈະມີຄ່າ ຖ້າໃຊ້ມັນຖືກທີ່. ແຕ່ເຊື່ອບໍ່ວ່າຄວາມງຽບມີຄ່າຕະຫຼອດເວລາ. ເຮົາເລືອກທີ່ຈະງຽບ ເພາະຮັກສາຄວາມສະຫງົບ, ບໍ່ຍອມຕົກເປັນທາດຂອງອາລົມ. ເພາະເວລາໂກດ, ຄຳເວົ້າທີ່ເປັ່ງອອກມາ ລ້ວນແຕ່ເປັນດາບສອງຄົມ. ບໍ່ທຳລາຍຕົວເອງ ກໍທຳລາຍຜູ້ອື່ນ. ຄວາມສະຫງົບມັນຈະເກີດຂຶ້ນໄດ້ໃນຕອນທີ່ເຮົາຄວບຄຸມຕົວເອງໄດ້, ບໍ່ແມ່ນຕອນທີ່ເຮົາຊະນະຜູ້ອື່ນ. ສຸດທ້າຍແລ້ວ ຄົນທີ່ຄວບຄຸມປາກໄດ້ ຄືຄົນທີ່ຄວບຄຸມຊີວິດໄດ້. ເລືອກທີ່ຈະງຽບເພື່ອຟັງໃຫ້ຫຼາຍຂຶ້ນ, ເພາະວ່າຄົນທີ່ເວົ້າຫຼາຍມັກຈະບໍ່ໄດ້ຍິນສຽງຂອງຜູ້ອື່ນ. ເຮົາຈະງຽບເພື່ອເປີດໂອກາດໃຫ້ຫົວໃຈໄດ້ຮຽນຮູ້ສິ່ງໃໝ່ໆ. ຖ້າເຮົາຟັງຫຼາຍຂຶ້ນ ເທົ່າກັບເຮົາເຂົ້າໃຈໂລກນີ້ກວ້າງຂຶ້ນ. ບາງຄັ້ງ ຄຳຕອບທີ່ເຮົາຕາມຫາອາດຈະບໍ່ໄດ້ຢູ່ໃນຄຳເວົ້າກໍໄດ້, ແຕ່ມັນຢູ່ໃນສິ່ງທີ່ເຮົາກຳລັງຟັງ. ເວົ້າໃຫ້ໜ້ອຍ ແລະ ຟັງໃຫ້ຫຼາຍ. ບາງເລື່ອງງຽບໄດ້ກໍດີ. ງຽບເພື່ອໃຫ້ການກະທຳມັນແທນຄຳເວົ້າ. ເພາະສຸດທ້າຍແລ້ວ ອະທິບາຍໄປກໍບໍ່ໄດ້ກໍ່ໃຫ້ເກີດປະໂຫຍດ. ເພາະຜົນລັບຕ່າງຫາກຄືຄຳຕອບ. ງຽບ ແລະ ລົງມືທຳ ດີກວ່າເວົ້າຫຼາຍ ແຕ່ບໍ່ມີຫຍັງດີຂຶ້ນ. ຈົ່ງເຮັດໃຫ້ມັນສຳເລັດ ແລ້ວປ່ອຍໃຫ້ການກະທຳມັນດັງກວ່າຄຳເວົ້າ. ສຸດທ້າຍແລ້ວ ຄົນທີ່ເລືອກທີ່ຈະງຽບ ບໍ່ໄດ້ແມ່ນຄົນອ່ອນແອ ຫຼື ຍອມແພ້ເດ້, ແຕ່ເປັນຄົນທີ່ມີສິລະປະໃນການໃຊ້ຊີວິດ, ເປັນຜູ້ທີ່ເຂົ້າໃຈໂລກໄດ້ກວ້າງກວ່າຄົນອື່ນ. ແລະ ນີ້ມັນກໍຄືເຄັດລັບການຄວບຄຸມອາລົມ, ຮັກສາຄວາມສະຫງົບຂອງໃຈ. ສຸດທ້າຍແລ້ວ ຄວາມງຽບບໍ່ແມ່ນການຍອມແພ້, ແຕ່ເປັນຜູ້ຊະນະຢ່າງມີລະດັບຕ່າງຫາກ.